ດີທຸກທ່ານ ນ້ອງປ້ອງປາຍ ມື້ນີ້ມາພົບກັບຈັນອີກແລ້ວ. ນີ້ເບິ່ງບັນຍາກາດບ້ານຫາດຈາງ ມື້ນີ້ມາທ່ຽວບັນຍາກາດຢູ່ບ້ານຫາດຈາງເດ້ ນ້ຳເຊືອງ ຂຸນຫ້ວຍ. ນີ້ເປັນຈັ່ງຊີ້ ປ່າສັກ ອັນນີ້ປ່າສັກ ແລ້ວກະຕົ້ນໝາກພ້າວ ກ້ວຍແມ່ນຫຍັງ. ນີ້ຈັ່ງຊີ້ ນີ້ຫ້ວຍນ້ຳເຊືອງ ໃຫຍ່ເຕີບ. ນີ້ນ້ຳເຊືອງພີ່ນ້ອງ ນ້ອງປ້ອງປາຍ ໃຫຍ່ກະໃຫຍ່. ນີ້ເດັກນ້ອຍຫຼິ້ນນ້ຳເຊືອງ ບັນຍາກາດຄັກໆ ກວ້າງເຕີບ. ຈົນໄດ້ມີໂອກາດມາທ່ຽວເດີ ມາຍາມອ່າວຢູ່ບ້ານຫາດຈາງ. ນີ້ບັນຍາກາດ ອັນນີ້ກະປະມານ 2 ໂມງນີ້ແຫຼະ ຕອນບ່າຍນີ້ແຫຼະ. ລຸກແຕ່ບ້ານ ບ້ານຫ້ວຍຫ້າ ກະລົງມາບ້ານໃກ້ບ້ານສະກວນ ແລ້ວກະເຈີ ລົງເຈີອີກບ້ານສະແໜນ ຂີ່ລົດກາຍບ້ານສະແໜນ 2 ຊົ່ວໂມງ ລົດກະມາບໍ່ຮອດບ້ານຫາດຈາງ. ນີ້ບັນຍາກາດ ອັນນີ້ເຮືອເນາະ ເອົາໄວ້ໄປຫາປາ. ຄັກໆ ປາກະຍັງໃຫຍ່. ອັນນີ້ໄມ້ສັກ ສວນໄມ້ສັກເດ້. ບັນຍາກາດ ນີ້ ມາ ປະມານ 30 ປາຍຄອບຄົວນີ້ ບ້ານຫາດຈາງ ກະບໍ່ຫຼາຍ ແລະກະບໍ່ໜ້ອຍອີກ ກະເທີນ. ນີ້ເປັດລອຍນ້ຳ ບໍ່ນັບໄດ້. ກວ້າງເຕີບ. ບ້ານກະຢູ່ດອຍ ແຄມນ້ຳ. ໜ້າແຄມນ້ຳ ງາມ. ນີ້ບ້ານ ສວນຜັກ ໄດ້ກົງ ກະຕໍ່ໄຟ. ນີ້ໄດ້ກົງ ປັດຈຸບັນນີ້ເຂົາກະຍັງໃຊ້ໄດ້ ເພາະວ່າທາງລົດກະຮອດແຕ່ປີກາຍປີກ່ອນ ແຕ່ວ່າບໍ່ມີໃຜມາເຮັດໄຟເນາະ ທາງພີ້ມັນອາດຈະຍັງລຳບາກໜ້ອຍໜຶ່ງນະ ທາງເສົາໄຟໄປບໍ່ໄດ້ ທາງນີ້ນ້ອຍ. ນີ້ເຮືອ ໂອ້ ນ້ຳກະໃຫຍ່ເຕີບ. ນີ້ບັນຍາກາດສວຍໆ ຍິນແຕ່ສຽງນ້ຳຮ້ອງ ສຽງນ້ຳໄຫຼຂວາດໆ. ໂອ້ຍ ຄວາມຍາວມັນກະປະມານ 1000 ແມັດ. ພຸ້ນ.